ວຽກໂຕທີ່ເຮົາໄປເບິ່ງນຳກັນນັ້ນ ທີ່ວ່າຢູ່ໃນອຸໂມງນັ້ນ ຕໍ່ເດີນສາຍນ້ຳເນາະ. ໂດຍ ຕໍ່ເດີນສາຍນ້ຳມາທາງພໍ່ລາວນັ້ນຕິດຕໍ່ມາຫາອ້າຍແລ້ວ. ໂດຍ ວ່າກັນ ແຕ່ວ່າມັນກໍເສຍຄ່າໃຊ້ຈ່າຍເນາະ. ໂດຍ ແຕ່ວ່ານ້ຳມາແຕ່ພູ ບັດຕໍ່ມາບັດເສຍແຕ່ຄ່າຈ້າງກັບຊື້ທໍ່ຊື້ຫຍັງ ຈົບທີດຽວເລີຍແຫຼະ. ໂດຍ ຕໍ່ໄປເຮົາກໍບໍ່ໄດ້ເສຍເງິນອີກ. ມັນກໍ ໂດຍ ອັນວ່າງົບຜາກະຈາດນັ້ນມີແລ້ວບໍ່ເອື້ອຍ? ໂດຍ ມີແລ້ວ. ທາງອັນ ທາງບ່າວລາວບໍ່? ມື້ນີ້ກໍຮູ້ສຶກວ່າແດດຮ້ອນເອົ້າ. ມື້ວານນີ້ຍັງວ່າທຳມະດາຢູ່ພີ່ນ້ອງເນາະ. ເພາະວ່າມື້ກ່ອນນັ້ນຟ້າຝົນຕົກ ແຕ່ວ່າມາມື້ນີ້ ປ້າ ແສບບີໆ ຮ້ອນແສບຄືເກົ່າເນາະ. ເອົາ ພີ່ນ້ອງເນາະ ເປີດພາບມາກະພົບເຈີກັນອີກຄືເກົ່າ ເວລາເກືອບບ່າຍໂມງເຄິ່ງເນາະ ພີ່ນ້ອງເນາະ. ຈົບຈາກນີ້ພຸ້ນແຫຼະພີ່ນ້ອງ ຈັ່ງຊິເຂົ້າໄປຕິດຕາມວຽກງານສຳລັບທາງເຂດຂອງທາງອາເຈືອງເນາະ ທີ່ບຸກເບີກ ກຳລັງເລີ່ມໄຖ ປະມານ 2 ເກືອບ 3 ໂມງພຸ້ນແຫຼະ ໜ້າຈະແລ້ວເນາະພີ່ນ້ອງເນາະ. ເຮົາມາຕິດຕາມເບິ່ງທາງເຂດຂອງທາງນ້ອງຫຼອກແຄກ່ອນ ບາດນີ້ພີ່ນ້ອງເນາະ. ກະພໍດີວ່າທາງຜູ້ໃຫຍ່ເພິ່ນໄດ້ຕິດຕໍ່ມາຫາທາງບໍ່ຊຽງ ໃຫ້ທາງດຳເນີນການໄປຫາຊ່າງມາເນາະ ເລື່ອງເດີນນ້ຳນີ້ແຫຼະພີ່ນ້ອງ ນ້ຳສາຍທີ່ເຮົາຍ່າງເລາະເບິ່ງນຳກັນເນາະພີ່ນ້ອງເນາະ. ອັນນີ້ກະຊິໃຊ້ເວລາແດ່ຈັກໜ່ອຍພີ່ນ້ອງເນາະ ຕ້ອງຫາຄົນທີ່ຊ່ຽວຊານກ່ຽວກັບດ້ານນີ້ ຈຶ່ງຈະໜ້າງານມັນຈັ່ງຊິອອກມາສວຍ ແລ້ວກະຈັ່ງຊິງາມ ແລ້ວກະມາດຕະຖານເນາະພີ່ນ້ອງເນາະ. ເອົາ ອາດຈະໃຊ້ເວລາແດ່ຈັກໜ່ອຍເນາະພີ່ນ້ອງເນາະ. ລອບນີ້ອາດຢ້ານບໍ່ທັນພີ່ນ້ອງເນາະ ເພາະວ່າບໍ່ຊຽງຊິເດີນທາງມື້ແລ້ວພີ່ນ້ອງເອີຍ. ມີແຕ່ວ່າເອົາເປັນຂຶ້ນມາລອບໜ້າພຸ້ນລະ ຈັ່ງຫາຊ່າງມາພູດມາຄຸຍ ແລ້ວກະເບິ່ງນຳກັນ ຕົວຈິງນຳກັນວ່າເພິ່ນຊິເຮັດໄດ້ບໍ່ ຫຼືວ່າບໍ່ໄດ້ ກະຈັ່ງວ່າກັນເນາະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບລົມນ້ອຍ ເບິ່ງນີ້ຈັບ ແລ້ວກັນນີ້ແຫຼະພີ່ນ້ອງເນາະ ກະເລີຍອັນນີ້ແດ່ຈັກໜ່ອຍເນາະ. ເອົາມາເບິ່ງນຳກັນເນາະ ສຳລັບທາງນ້ອງຫຼອກແຄພີ່ນ້ອງເນາະ. ເປັນຈັ່ງໃດເນາະ? ມື້ນີ້ຄົນຄືຫຼາຍແທ້ມື້ນີ້ເນາະ ມາເຕັມເຮືອນເລີຍມື້ນີ້. ເດ້ ມານີ້ເນາະ ຊຸມແຊວກັນນີ້. ໂອ້ ເນາະ ເອົາເນາະ ເປັນຈັ່ງໃດມື້ນີ້ ຮ້ອນຢູ່ບໍ່ມື້ນີ້ເນາະ? ຮ້ອນ ຮ້ອນກວ່າມື້ວານນີ້ແຫຼະວ່າເນາະ. ຄືກັນ ບໍ່ ມື້ວານນີ້ຍັງພໍມີລົມມີອັນນີ້ຢູ່ເດ້. ເອົາ ເບິ່ງເດີ ສະໜີບໄມກ່ອນ. ຮ້ອນເນາະ. ໂດຍ ມີໃຜແດ່ມາ ຄືຫຼາຍຄົນແທ້? ພໍ່ໃຈດີ ແລະ ຄົນຢູ່ບ້ານກະດັບຜູ້ໜຶ່ງ ແລ້ວກະເອື້ອຍ ອ້າຍເທີຍ. ອໍ ພໍ່ບັກໄກ່ ອ້າຍເຂົາກໍມີແລ້ວ. ມີແຕ່ຄົນຮູ້ຈັກກັນເນາະ. ໂດຍ ອໍ ອັນເອື້ອຍລາວຜູ້ທີ່ມາມື້ວານນີ້ບໍ່? ໂດຍ ແລ້ວກະເຂົານັ່ງນຳກັນ ແລ້ວເຂົາພາກັນກິນສົ້ມ. ສົ້ມ ໂດຍ ເຂົາຕຳໝາກຫຸ່ງ. ເຮັດຢູ່ເຮັດກິນເນາະ ແກງໜໍ່ໄມ້ບໍ່? ໂດຍ ຮ້ອນໆ ພີ່ນ້ອງເອີຍ ໂພດຢູ່ດອກນີ້ເນາະ. ໂດຍ ໃຫ້ມັນແດດບົດຈັກໜ່ອຍພຸ້ນແຫຼະ 2-3 ໂມງພຸ້ນແຫຼະ ທາງວຽກທາງອາເຈືອງໄປ. ຕອນນີ້ນີ້ລົມຄາໝອງໂລດແຫຼະ ວ່າແດດແຮງຢູ່ດອກ. ອັນນ່າ ວຽກໂຕທີ່ເຮົາໄປເບິ່ງນຳກັນນັ້ນ ທີ່ວ່າຢູ່ໃນອຸໂມງນັ້ນ ຕໍ່ເດີນສາຍນ້ຳເນາະ. ໂດຍ ຕໍ່ເດີນສາຍນ້ຳ ເໝືອນທາງພໍ່ລາວນັ້ນຕິດຕໍ່ມາຫາອ້າຍແລ້ວ. ໂດຍ ແຕ່ວ່າຕ້ອງຫາຊ່າງນະ ບາດນີ້ຕ້ອງຫາຄົນຊ່ຽວຊານຊຳນານກ່ຽວກັບເດີນທໍ່ ໂດຍ ຕົວນີ້ແຫຼະ. ມີແຕ່ຮູ້ຈັກກັບຊ່າງນ້ຳປະປານະ ຈັກເພິ່ນຊິເຮັດໄດ້ຫຼືບໍ່ຕົວນີ້ກະ ໃຫ້ລາວເບິ່ງກ່ອນເນາະ. ເພາະວ່າອັນມັນເປັນ ສ່ວນຫຼາຍໃນວຽກເຂົາເຈົ້າກໍເປັນວຽກເດີນສາຍທໍ່ນ້ຳປະປາໂດຍຕົງເລີຍເດ້. ແຕ່ວ່າຕົວນີ້ນີ້ມັນບໍ່ແມ່ນນ້ຳປະປາ. ໂດຍ ມັນເປັນນ້ຳທີ່ມາຈາກພູເຂົາ ແຕ່ວ່າມັນກໍເປັນວຽກຕໍ່ເດີນທໍ່ຫຍັງຄືກັນ ມັນກໍງ່າຍຄືກັນເບິດຫັ້ນແຫຼະ. ໂດຍ. ແຕ່ວ່າຢູ່ທີ່ວ່າເຂົາເຈົ້ານີ້ຊິເຮັດບໍ່ແຄ່ນັ້ນແຫຼະ ແຕ່ວ່າອ້າຍຍັງບໍ່ທັນໄດ້ຕິດຕໍ່ຫາ. ໂດຍ. ວ່າມັນໃຊ້ເວລາເດ້ ອັນນີ້ກະ ໂອ້ ບໍ່ແມ່ນວ່າບໍ່ໃຊ້ເວລາແລ້ວ ບາງເທື່ອນີ້ວຽກເຂົາເຈົ້າຫຼາຍເດ້. ຄັນວ່າຊິເອົານ້ຳປະປາກະຈັ່ງວ່າກັນ ແຕ່ວ່າມັນກະເສຍຄ່າໃຊ້ຈ່າຍເນາະ. ໂດຍ. ແຕ່ວ່ານ້ຳມາແຕ່ພູ ບັດຕໍ່ມາບັດເສຍແຕ່ຄ່າຈ້າງກັບຊື້ທໍ່ຊື້ຫຍັງ ຈົບທີດຽວເລີຍແຫຼະ. ໂດຍ. ຕໍ່ໄປເຮົາກໍບໍ່ໄດ້ເສຍເງິນອີກ ມັນກະຊິງ່າຍພີ່ນ້ອງເອີຍ. ແຕ່ເຮົາ ປ້າ ມັນຍັງຄືແດດແທ້ນີ້. ຮ້ອນ. ມາຮົ່ມພີ້ຊະນ້ອງ ເຫັນມາພີ້ກໍໄດ້ ມານັ່ງພີ້ກ່ອນ ນັ່ງຢູ່ຮົ່ມນີ້ກ່ອນກໍໄດ້. ສວນກ້ວຍຮຽບຮ້ອຍເນາະ ສວນກ້ວຍເນາະ. ໂດຍ ມື້ນີ້ກະນ້ອງໄປເຮັດ ສ້າງໃບກ້ວຍໂຕທີ່ມັນແຫ້ງນີ້ ຮັກສາສວນກ້ວຍ. ກວາດບໍ່? ບໍ່ ເອົາອອກໃບໄມ້ທີ່ແຫ້ງແບບນັ້ນ ໄມ້ແຫ້ງ ຕັດອອກໝົດ ຮັກສາ. ໂດຍ. ແບບວ່າສາວໆ ໃຫ້ມັນງາມເນາະ. ໂດຍ. ຊິເວົ້າກະແລ້ວລະບໍ່? ຕອນແລງແລ້ວເລີຍ. ຕອນແລງນີ້ໄປເກັບໂຕະອີແມ່ນຮຽບຮ້ອຍເລີຍເນາະ. ໂດຍ. ຍັງບໍ່ທັນໄດ້ກັບດອກ ປະມານຊ່ວງຊິໄດ້ກັບຄ່ຳຢູ່ດອກມື້ນີ້ນະ ເພາະວ່າວຽກຍັງບໍ່ທັນແລ້ວຢູ່. ໂດຍ. ຄັນວ່າກັບແຕ່ເວັນບາດມັນລົດມັນຮ້ອນ. ໂດຍ. ຈັກໜ່ອຍຢາງລະເບີດຄືທາງນ້ອງນິວນີ້ພໍແຮງແລ້ວ. ໂດຍ. ກ້ວຍນ້ອງຕັດເອົາໃຫ້ແລ້ວ. ແລ້ວດຽວອີກຮອບໜຶ່ງໄດ້ ອ້າຍຊິເຂົ້າມາອີກຢູ່. ໂດຍ. ຊ່ວງເຢັນໆກ່ອນ ປະມານ 3 ໂມງປາຍພຸ້ນແຫຼະ ອ້າຍຊິເຂົ້າມາອີກເທື່ອໜຶ່ງຢູ່ ວ່າຊິຈົບຈາກນີ້ລະຊິເຂົ້າໄປຫາທາງອັນອາເຈືອງຢູ່ອັນພູພຸ້ນ ເຈົ້າບຸກເບີກນະ ແລ້ວກໍກັບອອກມາແລ້ວຈັ່ງຊິເຂົ້າມາຫາເຈົ້າ. ຍັງບໍ່ແລ້ວບໍ່ ແຕ່ມື້ນັ້ນນະ? ບໍ່ ຫາກໍໄປແຕ່ມື້ນີ້. ໂດຍ. ເມື່ອວານນີ້ລົດເຂົາເຈົ້າເພ ລົດເຂົາເຈົ້າເພ. ອັນນ່າ ອັນເອີ້ນແມ່ນ້ອງໃຈດີມານີ້ນະ. ເປະໃຈດີ ເປະໃຈດີເອີຍ. ແມ່ນບໍ່? ເປະໃຈດີ ເປະໃຈດີ. ແລ້ວ ກິນເຕັມແບບນີ້ ບໍ່ມີສັນຍານ. ເປະໃຈດີ ຢ່າແລ້ວ ອາຍເຮົາ. ດຽວໃຫ້ລາວຍ່າງມາກ່ອນ. ໄປຕໍ່ອີກຢູ່ ໄປຫາເບິ່ງເຂົາແກງໜໍ່ໄມ້ຕໍ່ອີກ. ນີ້ເດີນອອກມາ ລາວຊື່ຫຍັງນະ? ຊື່ລີ. ມາລີເອີຍ. ເອີ້ນລາວ ເອີ້ນຊື່ ມາລີ ຕາແລ້ວ ນາໂຣ ຕາແລ້ວ ໃຈ ຕະໂກນບໍ່ໄດ້. ໂອ້ ລະເບິ່ງລາວເອີ້ນເຈົ້ານະຈົນເມື່ອຍແລ້ວ ບໍ່ໄດ້ຍິນຢູ່. ບໍ່ໄດ້ຍິນເລີຍ ເວລາຖາມ. ໂດຍໆ ເອົາ ສະບາຍດີເອື້ອຍ. ມາແຕ່ໃສເກາະ? ມາແຕ່ສັກສາດ. ສັກສາດ? ໂດຍ. ເອົ້າ ສາດເປັນຫຍັງນະ? ເປື້ອນໝົດ ໃຊ້ບໍ່ໄດ້. ສາດເປື້ອນ? ໂດຍ. ອໍ ເລີຍເອົາໄປຊັກ ເອົາໄປຕາກແດດບໍ່? ໂດຍ. ອໍ ສາດເກົ່າບໍ່? ໂດຍ ສາດມັນຂາດ. ໂດຍໆ ອັນເປັນນີ້ໄດ້ສາວວຽກທາງເຮືອນນະ ພັກຜ່ອນແລ້ວບໍ່? ໂດຍ ພັກຜ່ອນນະ. ຊ່ວງແລກອະ ເຂົ້າມາ. ໂດຍ ອັນວ່າມຸກຜາກະຈາດນັ້ນມີແລ້ວບໍ່ເອື້ອຍ? ໂດຍ ມີແລ້ວ. ອໍ ທາງອັນ ທາງໝໍລາວບໍ່? ເຂົ້າສອງກະສອບ ປາລາວສອງ. ມີເຂົ້າສອງກະສອບ. ໂດຍ. ແລ້ວກະຜັກກະຈາດເນາະ. ໂດຍ. ອໍ ໂອເຄ ສະພີ່ນ້ອງ ສະຫຼຸບແລ້ວນີ້ຜັກກະຈາດນີ້ມີແລ້ວເນາະ. ໂດຍ ບ່າວຍາວກະຊື້ໃຫ້ຜັກກະຈາດ. ໂອເຄ ໂອເຄເນາະ. ກະຄືໄດ້ຍິນວ່າທາງນ້ອງໃຈດີກະໄດ້ຮັບຂ່າວດີເດ້ບາດນີ້ເນາະ. ໂດຍ. ເພາະວ່າ ດີໃຈແຫຼະ ອາດຈະໄດ້ເປີດສົມທົບສ້າງບ້ານ ຫຼືວ່າສ້າງເຮືອນໃຫ້. ໂດຍ. ເນາະ ແຕ່ວ່າຫຼັງນ້ອຍ ຫຼືວ່າຫຼັງໃຫຍ່ນີ້ຈັ່ງບໍ່ຮູ້ນຳ ອັນນີ້ກະເນາະ ວ່າທາງທີມງານເພິ່ນແຈ້ງໄປກ່ອນແລ້ວ. ໂດຍ. ໂດຍ ເອົາ ເຮົາເອີ້ນມາຖາມເລື່ອງຜ້າກະຈາດຫັ້ນແຫຼະເອື້ອຍເດີ. ໂດຍ. ມີມາແລ້ວເນາະ. ໂດຍ. ເພາະວ່າມີມາແລ້ວກະຈັ່ງວ່າກັນຊະ ເພາະວ່າທາງ ທາງເຮົາກັບຜູ້ໃຫຍ່ເພິ່ນຝາກມານະ ຕອນທີ່ເພິ່ນວ່າຊິຊ່ອຍຜ້າກະຈາດຫັ້ນແຫຼະ. ໂດຍ ແຕ່ວ່າມີຜ້າກະຈາດແລ້ວກໍຈັ່ງວ່າກັນບັດນີ້ເນາະ ວ່າຊິມາບໍ່ ຫຼືວ່າຈັ່ງໃດກໍຕິດຕາມເບິ່ງນຳກັນເນາະ. ຖ້າເຮົາຍ່າງເຂົ້າໄປຫາກໍສະແດງວ່າມີເດີ. ແຕ່ວ່າດຽວຈົບຈາກນີ້ແລ້ວເຮົາຊິໄປກິນເຂົ້າກ່ອນ ແລ້ວກໍຊິໄປວຽກພຸ້ນລະ ຊ່ວງແລງໆ 3 ໂມງ ຈັ່ງຊິກັບເຂົ້າມາພີ້ອີກ. ເອີ້ນແມ່ໃຈດີບໍ່ຕອບ ເອີ້ນສາວລີກໍບໍ່ຕອບ ເອີ້ນຕະແລວໄວ້ຍ່າງແຕ່ພຸ້ນ. ສາວລາເອີ້ນກໍບໍ່ໄດ້ຍິນເລີຍ. ຄືວ່າອາຍຸຍັງບໍ່ທັນໄດ້ຮອດ 30 ກະຄືຊິຫູກໍຊິບໍ່ໄດ້ຍິນໄວແທ້. ໃຈດີກໍອາຍຸ 12 ແລ້ວ ເອື້ອຍນີ້ກໍໄດ້ 30 ປາຍ. ໄດ້ຜົວກໍ ເອົາຜົວກໍ ເອົາຜົວ 18 ປີເນາະ. ອໍ ຜົວ 18 ນ້ອງໃຈດີ 12 ປະມານ 32 ປີເນາະ. ມັນຊິເວົ້າກໍແມ່ນແນ່ເນາະ. ນ້ອງໃຈດີ 12 ປີ ອາຍຸ 32. ເອົາ ກໍສະແດງບໍ່ໄດ້ເອົາຜົວແຕ່ນ້ອຍດອກເນາະ ອາຍຸກໍໃຫຍ່ຢູ່ພີ່ນ້ອງ. ເອົາຜົວກໍນ້ອຍກວ່ານີ້ ນີ້ກໍ 24 ແລ້ວ. ແມ່ນ ທາງນ້ອງໜູແຄນີ້ 25 ແລ້ວເດ້ນີ້. ໃຈດີ ກົງມີກໍ 21 ແລ້ວ ກົງມີນ້ອຍກວ່າກົງມີເອົາຜົວ. ແມ່ແຕ່ຈິງແມ່ກໍໄດ້ນ້ອຍກວ່າກົງມີ ອາຍຸ 14 ປີ ຊ່ຳແຕ່ຈິງເອົາຜົວ. ແມ່ແຕ່ຈິງ ແຕ່ກົງມີນີ້ກໍອາຍຸ 21 ແລ້ວ ເຂົາກໍອາຍຸ 24. ກໍເປັນນາງ. ເອົາເນາະ ຊາພີ່ນ້ອງເອີຍ ວ່າກັນໄປບາດນີ້ເນາະ. ມີແຕ່ວ່ານັ້ນແຫຼະ ຊ່ວງນັ້ນຊິເຂົ້າມາຫາອີກເທື່ອໜຶ່ງເນາະ. ພໍດີແລ້ວມາເບິ່ງທາງລາວຕໍ່ເຕີມຜ້າກະຈາດເຮືອນຊານ. ຂອບໃຈເດີ ເດີ ໂດຍ ໂດຍ ໂດຍ. ເອົາ ກິນແລ້ວບໍ່ເຂົ້າ? ຍັງ ຍັງບໍ່ກິນ. ເອົາ ຫາກິນເຂົ້າກິນນ້ຳເນາະ. ວ່າກັນ ເຂົ້າ ເອື້ອຍເຂົ້າລາແກງໜໍ່ໄມ້ ເອື້ອຍເຂົ້າລາແກງ. ອໍ ແກງໜໍ່ໄມ້ຢູ່ພີ້ບໍ່? ກິນນ້ຳເຂົ້າ. ກິນນຳກັນແລ້ວມ່ວນ. ໄປຕັດໄມ້ປູກກະ 24 ແຮ່ຊອຍ ບໍ່ມີ. ພໍແລ້ວບໍ່ພື້ນມັນ? ໂດຍ. ພໍແລ້ວເນາະ. ໂດຍ. ແມ່ນຫຍັງ? ຍັງບໍ່ພໍແຕ່ເຮືອນໃໝ່. ເນາະ ນັ້ນແຫຼະ ຄ່ອຍເຮັດໄປຕໍ່ເຕີມນັ້ນກັນເນາະ ເຮົາເຮັດເອງຫັ້ນແຫຼະ ໄດ້ຢູ່ດອກ ຜ້າກະຈາດມາແລ້ວກະປິດກັ້ນແອ້ມ ແລ້ວກະນອນມື້ແລງ ສະບາຍ. ເຮັດບໍ່ແລ້ວ ແລ້ວຝົນມັນຕົກ. ລົມອີກແຮງວ່າບໍ່ແຮງ ແມ່ໃຈດີ ຊິລົມຢູ່ໃສ? ລົມແຮງກະໄປປົບຢູ່ເຮືອນຊາວແພນີ້ແຫຼະ. ມາເຮືອນໃຫຍ່ໄປແລ້ວເນາະກ່ອນ. ບໍ່ໃຫ້ແລ້ວ ປົບຢູ່ເຮືອນພໍ່ເຖົ້າ ໃຫ້ຢູ່ຕາລາງເຮືອນນັ້ນແລ້ວ ຂຶ້ນເຮືອນບໍ່ໄດ້ເດ້. ເຮືອນພໍ່ເຖົ້າບໍ່ໄດ້. ໃຫ້ໄດ້ເອື້ອຍເດີ ຫາເຮັດວຽກເຮັດງານເດີຊະເນາະ ເອົາກິນເຂົ້າກິນນ້ຳນຳກັນ. ນັ້ນນະ ທາງນ້ອງລູກແຄກະວຽກສວນກ້ວຍເນາະ ຮຽບຮ້ອຍແລ້ວເນາະ. ໂດຍ. ວຽກໂຕນີ້ແລ້ວ ແລ້ວກໍມີຫຍັງແດ່ບັດນີ້ນ້ອງທາງເຈົ້າ? ວຽກບໍ່? ອັນໄຮ່ນີ້ເຮົາກໍແລ້ວແລ້ວເນາະ. ໂດຍ. ມີແຕ່ລໍຈູດບໍ່? ຍັງແຕ່ລໍຈູດ. ເດືອນ 4 ນີ້ກໍຊິຈູດແລ້ວ. ແມ່ນແຫຼະເນາະ ທາງເຮັດສຳມະໂນຄົວໄດ້ເຈົ້າກໍເນາະ. ໂດຍ. ໂດຍ ໂດຍ ເອີຍ ໄປເບິ່ງລູກຊະ. ເບິ່ງເດີ ລົດດາງຂ້າມຖະໜົນຫົນທາງ ລົດຫຼາຍຊ້ຳ ລົດໃຫຍ່ມັນ ດີໃຈໄດ້ຜ້າກະຈາດແລ້ວ ລົດບໍ່ເບິ່ງເລີຍ. ເບິ່ງໄດ້ ຢູ່ມື້ເຊົ້ານີ້ກໍທາງ ໄອ້ຫຍັງກໍເບິ່ງນຳລາວຢູ່ ມາໝາກເງິນຊານກັນພີ່ນ້ອງ. ໂດຍ. ຢ່າງໜ້ອຍຜ້າກະຈາດແອ້ມກັ້ນກໍຍັງໄຄ ແຕ່ວ່າມີງົບມາແລ້ວເນາະ ທາງລາວ. ແລ້ວມີແຍະອະ. ປາແດກບໍ່? ໃຜຢູ່ກິນນຳກັນຫຼາຍຄົນແລ້ວ ອີຫຍັງກໍແຊບຢູ່ດອກເນາະ. ໂດຍ. ແກງໜໍ່ມົງໜໍ່ໄມ້ກະ ເປັນຈັ່ງໃດລົດໃໝ່ ລົດໄປສ້ອມມາຮຽບຮ້ອຍແລ້ວບໍ່? ຍັງແຕ່ຕີນຍັງບໍ່ທັນສູບ. ແຕ່ວ່າຕິດນີ້ໄດ້ຢູ່ປົກກະຕິເນາະ? ໂດຍ ຕິດໄດ້ຢູ່. ໂອ້ ຄັກແລ້ວຊະ. ຮ້ອນ. ນີ້ເດ້ ນີ້ເຮັດແຖວນີ້ກໍເຄຍອອກນີ້. ໂດຍ. ພື້ນພີນແຖວນີ້ນີ້ຕັດອອກເບິດ ດຽງເບິດ ແລ້ວກະຄັນມີໄມ້ສີ່ແປດກໍເຮັດຕຽງ. ໂດຍ. ເອົາເຮັດຕຽງໃສ່ຮົ່ມໃຫ້ພໍໄດ້ນັ່ງ ເຮັດສີໃຫຍ່ໆແດ່ຈັກໜ່ອຍ. ໃບມະຂາມ ອ້າຍວ່າຢ່າຈູດ. ອັນນັ້ນວ່າຢາກຫົວ ບ່າວບຸນມາແລ້ວ ອ້າຍມາ ບ່າວບຸນນີ້ວ່າ ໄໝ້ໝົດເນາະ ໂພດໂພ. ຈູດແລ້ວນະ ມັນບໍ່ໄໝ້ນະ ນ້ອງກໍຈູດແລ້ວແຫຼະ. ຕາຍແລ້ວ ກົງມ່ວງ ໂຕນີ້ ສອງຄົນນະ ກໍພາກັນຫົວບັດໄໝ້ເນາະ. ກົງມ່ວງນະ ຮຽບຮ້ອຍແລ້ວ ກົງມ່ວງນະ. ແຕ່ບໍ່ ມັນຍັງ ມັນບໍ່ຕາຍດອກ. ຈັ່ງວ່າ ມັນກໍຊິປົງໃໝ່ແຫຼະ. ກັບກົກມີ້ນະ ກົກມີ້ບໍ່ຕາຍແລ້ວ ແຕ່ກົກມ່ວງນີ້ຕິ. ລຸ້ນເບິ່ງຫັ້ນແຫຼະນີ້ ລອງເບິ່ງເນາະ. ໂດຍ. ອັນເສົາຫຍັງຊະນ້ອງ ອັນນີ້ນະ ນີ້ຕາໜ້ານີ້ ໂຕນີ້ຫວາ? ບໍ່ ອັນຝັງຫຼັກຢູ່ນີ້ເດ້. ນີ້ ເສົາເຮືອນເກົ່າ. ເສົາເຮືອນເກົ່າບໍ່ນີ້ນະ? ໂດຍ. ໂຕນີ້ກໍແມ່ນບໍ່? ໂດຍ. ອັນນີ້ແຫຼະ ໂຕນີ້ ແລ້ວກໍໂຕນີ້. ເອົ້າ ຄືວ່າເຮືອນເກົ່າ ຄືວ່າຫຼັງນັ້ນຊະ? ບໍ່ ແລ້ວໂຕນີ້ກັບໂຕນັ້ນ. ສະແດງວ່ານອນຢູ່ນີ້ກ່ອນ ແລ້ວກໍໄປປຸກໂຕນັ້ນອີກ. ໂດຍ ແລ້ວປຸກແບບວ່າຍ້າຍໂຕນີ້ກໍນອນປຸກໂຕນັ້ນ ແລ້ວກໍປຸກຕັ້ງເຮືອນໂຕນີ້ ແບບວ່າໂຕນີ້ນັ້ນຢູ່ບໍ່ໄດ້ເລີຍ ມັນຫັກໝົດທາງເທິງເດ້. ຫັກໝົດ ກໍຢ້ານແບບວ່າເວລາຝົນຕົກອີ່ຫຍັງເຫັນ ກໍຢ້ານໄມ້ມັນຕົກໃສ່. ກໍເລີຍເອົາອອກໂຕນີ້ ແລ້ວກໍຕັ້ງບ່ອນພຸ້ນ ຍ້າຍໄປພຸ້ນ. ນັ້ນກໍແບບວ່າເສົາມັນເປັນຫຍັງໂບງ ເຫັນກໍບໍ່ໄດ້ດົນປານໃດດອກເສົານະ ເຮືອນໂຕນັ້ນ ແຕ່ວ່າມັນເປັນເສົາຢາງໂບງ ແລ້ວມັນກໍໄວ ຄັນແບບວ່າເສົາຄືໂຕນີ້ມັນກໍໄດ້ ອັນນີ້ເສົາໄມ້ຈິກໄມ້ຮັງເນາະ ເສົາພວກໄມ້ຂີ້ເຫຼັກບໍ່? ໂດຍ ໄມ້ຂີ້ເຫຼັກ. ໄມ້ຂີ້ເຫຼັກນີ້ຊິທົນທານຢູ່ ເຂົາໄມ້ຂີ້ເຫຼັກ. ໂດຍ. ສະແດງວ່າຍ້າຍເຮືອນມານີ້ຈັກເທື່ອແລ້ວປຸກນີ້? ຄືວ່າແຕ່ກີ້ຄືວ່າຢູ່ຝັ່ງນັ້ນນີ້ບໍ່? ແມ່ນ ຢູ່ຝັ່ງນັ້ນ ແລ້ວກໍຢູ່ຝັ່ງນີ້ອີກ. ປຸກຈັກເທື່ອແລ້ວ? ຈັກລະ ນ້ອງກໍບໍ່ຈື່ຄືກັນລະນ້ອງ. ເອົ້າ ຢູ່ພຸ້ນນະ ເທື່ອໜຶ່ງບໍ່? ແຕ່ພຸ້ນ ໂດຍ ແລ້ວກໍຍ້າຍມາພີ້ ສອງຫັ້ນ. ໂດຍ. ໂຕນີ້ອີກບໍ່? ໂຕນີ້ ສາມ. ໂຕນີ້ໄດ້ບໍ່ 2 ປີບໍ່ ເຮືອນໂຕນີ້ ແບບວ່າຍ້າຍໂຕນີ້ແລ້ວກໍຂຶ້ນເຮືອນນີ້ເລີຍ. ແບບວ່າຢູ່ເປັນພັກເວລາເຮົາຊິເຮັດເຮືອນໂຕນີ້ເດ້ ອັນດອກ ແມ່ເອີ້ນອ້າຍກິນເຂົ້າແລ້ວ. ໂອ້ຍ ເອົາໂລດໄດ໋ ເອົາກິນໂລດໄດ໋ ພາກັນກິນໂລດ ເອົາເລີຍແມ່ ກິນເລີຍ ພາກັນກິນເລີຍ ແຊບໆ ແຊບໆ ກິນຍາມມັນຮ້ອນແຫຼະ ຫຼາຍຄົນນັ້ນແຫຼະມັນຈັ່ງແຊບ ເອົາເລີຍ ເອົາເລີຍ. ສະແດງວ່ານີ້ ໜຶ່ງ ສອງ ສາມ ນີ້ ສີ່ໂຕໃຫຍ່ນີ້ ນີ້ເນາະ. ໂດຍ. ຫຼັງນີ້ນີ້ ໂອ້ ຍ້າຍຫຼາຍໝ່ອງຢູ່ດອກນີ້ເນາະ ເພິ່ນຊິເປັນຫຼັກເປັນແຫຼ່ງ ພີ່ນ້ອງເອີຍ ປ້າ. ສຸດທ້າຍຢູ່ຕົງນີ້ແຫຼະ ບໍ່ຍ້າຍໄປໃສແລ້ວ. ຍ້າຍຫຼາຍ ຕອນທີ່ນ້ອງຍັງນ້ອຍແລ້ວຍ້າຍຫຼາຍ. ບັດນ້ອງໃຫຍ່ມາແລ້ວ ນ້ອງບໍ່ຢາກຍ້າຍໄປໃສອີກແລ້ວ. ຢູ່ນີ້ເລີຍບາດນີ້ເນາະ. ໂດຍ. ໂອ້ຍ ລູກໜູ ລູກໜູມາແຕ່ເຮືອນເຈົ້າເດ້ ລູກໜູປ້າຈ້ອຍແທ້ເນາະ. ໂດຍ. ແລ່ນເຂົ້າໄປ ຈັກແມ່ມັນໄປໃສ ແລ່ນເຂົ້າໄປໃນພຸ້ນແຫຼະ. ອອກເດັກນີ້ຈ້າ ເດັກໜູບໍ່ຈັກເນາະ. ໂດຍ. ໜູໃຫ້ໂຊກບໍ່ຈັກເນາະ ນັ່ງຢູ່ກໍແລ່ນມາ ອາກາດມັນຮ້ອນມັນເອົ້າ. ຄັນວ່າມັນບໍ່ຮ້ອນກໍວ່າຊິຍ່າງໄປເບິ່ງຢູ່ໝູ່ກັນກໍ ແຕ່ວ່າ ໂອ້ ບໍ່ໄຫວພີ່ນ້ອງ ໄປມັນຮ້ອນແຮງຢູ່ດອກ ໄຫວ ເອົ້າ. ວ່າທາງໃນນະມັນກໍເຢັນເນາະ ແຕ່ວ່າເວລາເຮົາຍ່າງ ເຮົາຍ່າງລົງໝ່ອງນີ້ ທາງນີ້ມັນຮ້ອນແຮງຢູ່ດອກ ມັນຮ້ອນ. ແລະວຽກໂຕນີ້ກໍຈັ່ງວ່າກັນ ໂຕນີ້ເນາະ. ໂດຍ. ວ່າມັນ ວ່າບໍ່ມີຄົນເຮັດນີ້ມັນກໍເວົ້າຍາກເນາະ. ໂດຍ. ວ່າມັນໜຶ່ງມາ ມັນຕ້ອງຝັງທໍ່ໃຫ້ເຂົາເຈົ້າມາໄລ່ເບິ່ງຄັບດີເດ້. ແບບວ່າ ຄັນວ່າຊິເອົາອີ່ຫຍັງບໍ່ ເຈາະ ຢ້ານເຂົາຮ້າຍເນາະ. ເວລາເຮົາເຈາະອັນນັ້ນ ມີແຕ່ເຮົາຊິເຈາະໃສ່ດິນນັ້ນບໍ່ ແລ້ວກໍເຮັດຄືອັນນັ້ນ. ແມ່ນ ເຈາະໃສ່ພື້ນໃຕ້ອຸໂມງມາເລີຍ. ໂດຍ. ແລ້ວກໍໃສ່ອັນນ່າ ຫຍັງກໍໃຫ້ໃສ່ກ້າມປູເອົາ ໂຕຈັບທໍ່ນະ. ໂດຍ. ຈັບຍິງເອົາຫຼາຍໆເອົາ ມັນຈຶ່ງຢູ່. ເວລາເຮົາເອົາໄວ້ມັນ ບໍ່ສູງນີ້ຖືກນ້ຳເນາະ ເວລານ້ຳຍາມຝົນຕົກ. ແມ່ນເນາະ. ມັນຊິຫັກ. ມັນຖືກໄມ້ຖືກຫຍັງຫັ້ນແຫຼະ. ໂດຍ. ມີແຕ່ເອົາຂຶ້ນສູງໆແດ່ຈັກໜ້ອຍ ກະຍິງໄປຕາມອັນນ່າໃຕ້ອຸໂມງ ອັນສະພານຫັ້ນ ກະໂຄ້ງຂຶ້ນມາໝ່ອງເຈົ້າເວົ້າຫັ້ນແຫຼະ. ໂດຍ. ກະໄດ້ຢູ່ ເປັນຫຍັງດອກ. ແລ້ວມີແຕ່ຕິດຕາມເບິ່ງວຽກໂຕນີ້ເນາະ. ໂດຍ. ທາງລາວ ອັນທາງຜູ້ໃຫຍ່ເພິ່ນຝາກໃຫ້ອ້າຍຖາມຫາ ວ່າຖ້າວ່າໄດ້ແລ້ວກະຈັ່ງແຈ້ງເອົາ ມັນເບິດເທົ່າໃດເທົ່ານັ້ນເທົ່ານີ້ ແລ້ວກະຈັ່ງວ່າກັນເນາະ. ໂດຍ. ໄປຊະ ໂອເຄເດີຊະນ້ອງເດີ ຍັນວ່າກິນເຂົ້າກິນນ້ຳ ດຽວ ໂດຍ ຊ່ວງ 2-3 ໂມງພຸ້ນແຫຼະ ດຽວອ້າຍມາຫາໃໝ່ອີກເດີ. ໂດຍ. ໂດຍ ເອົາ ຢູ່ດີມີແຮງ. ໂດຍ ໂດຍ ສະບາຍດີເດີ. ໂດຍ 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 ເອົາເລີຍເອີຍ ເອົາເລີຍ ກິນ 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 ເຂົ້າທ່ຽງ ເຂົ້າທ່ຽງເນາະ. ໂດຍ. ໄປຫັ້ນລະພີ່ນ້ອງເອີຍ ໄປກິນເຂົ້າໂລດນ້ອງເອີຍ. ດຽວອ້າຍຊິອອກເມືອພຸ້ນລະ ໄປວຽກຕໍ່ພຸ້ນກ່ອນ ເພາະດຽວມັນຊິບໍ່ທັນວຽກ. ລະພາກັນກິນໂລດເດີນ້ອງເດີ. ໄປພີ່ນ້ອງເອີຍເນາະ ປ້າໂຫ ກິນເລີຍ ກິນເລີຍ ເອົາເລີຍ. ໂດຍ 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 ໂດຍ. ໂອ້ ເນາະ ເອີຍ ສົ້ມກິນມ້ຽງເນາະ. ເອົາລະພີ່ນ້ອງເນາະ ມີແຕ່ວ່າກະດຽວຈັ່ງຊິເຂົ້າມາຢ້ຽມມາຢາມນຳກັນອີກເທື່ອໜຶ່ງເນາະ. ເຂດທາງນ້ອງໃຈດີນີ້ກະ ເອົາລະພີ່ນ້ອງເອີຍ ຊ່ວງແລງໆເນາະ ດຽວເຂົ້າມາຢ້ຽມຢາມເພິ່ນນຳກັນອີກເທື່ອໜຶ່ງເນາະ. ແຕ່ວ່າຕອນນີ້ອາກາດແດດຮ້ອນອ້າວພີ່ນ້ອງ ຫາກິນນ້ຳກິນໃນກ່ອນ ແລ້ວກະຈັ່ງບຸກຕໍ່ສວນຂອງທາງອາເຈືອງເນາະ ພີ່ນ້ອງເນາະ. ໄປເນາະ ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.